ນະຄອນຫຼວງວຽງຈັນວາງ 12 ຄາດໝາຍສູ້ຊົນໃນການພັດທະນາແຕ່ນີ້ຮອດປີ 2030. ໃນນັ້ນຈະສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດໜຶ່ງທີ່ເຂັ້ມແຂງ ແລະ ລຶບລ້າງເສັ້ນທາງປູດ້ວຍດິນແດງໃນເທດສະບານ, ສຸມໃສ່ກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ສຳເລັດ ແລະ ສ້າງຕົວແບບການພັດທະນາຊົນນະບົດໃໝ່ໃຫ້ໄດ້ 3 ຫາ 5 ບ້ານ. ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ກ່ຽວກັບທິດທາງລວມ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ ໃນການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ. ໃນນັ້ນສຳລັບຄາດໝາຍສູ້ຊົນແມ່ນມີ 12 ຄາດໝາຍຄື: 1. ຍົກສູງບົດບາດການນຳພາຂອງພັກໃນທຸກຂົງເຂດວຽກງານ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ 80 ສ່ວນຮ້ອຍຂອງຈຳນວນໜ່ວຍພັກທັງໝົດ, ຂະຫຍາຍສະມາຊິກພັກບໍ່ໃຫ້ຫຼຸດ 5,000 ສະຫາຍ. 2. ເອົາໃຈໃສ່ຕິດຕາມກວດກາ ແລະ ແກ້ໄຂການສໍ້ລາດບັງຫຼວງ, ໃຫ້ສະມາຊິກພັກໄດ້ແຈ້ງປະຫວັດຊັບສິນ 100 ສ່ວນຮ້ອຍ, ແກ້ໄຂຜົນກວດກາກວດສອບໃຫ້ໄດ້ 70 ສ່ວນຮ້ອຍຂຶ້ນໄປ. 3. ຮັບປະກັນຄວາມສະຫງົບປອດໄພທົ່ວປວງຊົນ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນ, ຫຼຸດຜ່ອນບັນດາປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນ ການປຸ້ນຈີ້ຊິງຊັບ, ອຸບັດຕິເຫດ, ອັກຄີໄພ, ການຄາດຕະກຳ, ບັນຫາຢາເສບຕິດ ແລະ ອື່ນໆ. ຮັບປະກັນການສ້າງກຳລັງກອງຫຼອນ ປກສ ຕາແສງ ແລະ ບ້ານໃຫ້ໜັກແໜ້ນເຂັ້ມແຂງ. 4. ອັດຕາການຂະຫຍາຍຕົວຂອງເສດຖະກິດສະເລ່ຍບໍ່ໃຫ້ຫຼຸດ 8 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນຮອດປີ 2030 ໃຫ້ບັນລຸ 1.5 ແສນຕື້ກີບ, ສະເລ່ຍຕໍ່ຫົວຄົນໃຫ້ບັນລຸ 134 ລ້ານກວ່າກີບ. ໃນນັ້ນຂະແໜງກະສິກຳກວມເອົາ 11.5 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນ GDP, ອຸດສາຫະກຳກວມເອົາ 47.3 ສ່ວນຮ້ອຍຂອງ GDP ແລະ ການບໍລິການກວມເອົາ 41 ສ່ວນຮ້ອຍຂອງ GDP. 5. ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂໜີ້ສິນປີ 2015 ຄືນຫຼັງໃຫ້ສຳເລັດ ແລະ ໜີ້ສິນປີ 2016 ຫາ 2025 ໃຫ້ໄດ້ໂດຍພື້ນຖານ, ບົນພື້ນຖານລັດຖະບັນຍັດວ່າດ້ວຍນະຄອນຫຼວງວຽງຈັນ ແລະ ຄ່າບໍລິການຕົວເມືອງ. 6. ສ້າງແຜນພັດທະນາກວມລວມສະບັບ 4, ປັບປຸງລະບົບພື້ນຖານໂຄງລ່າງ, ລຶບລ້າງເສັ້ນທາງປູດ້ວຍດິນແດງໃນເທດສະບານນະຄອນຫຼວງວຽງຈັນ, ເທດສະບານເມືອງ ແລະ ຕາແສງ, ມີລະບົບໄຟຟ້າແສງສະຫວ່າງ ແລະ ນ້ຳປະປາຊົມໃຊ້ຢ່າງພຽງພໍ, ແກ້ໄຂບັນຫາຄວາມບໍ່ສະອາດໃນເທດສະບານນະຄອນຫຼວງ, ເມືອງ ແລະ ຕາແສງ. 7. ສົມທົບກັບບັນດາວິທະຍາໄລເຕັກນິກເພື່ອສ້າງຫ້ອງຮຽນສາມັນວິຊາຊີບແບບຄູ່ຂະໜານໃນຊັ້ນມັດທະຍົມຕອນປາຍໃຫ້ໄດ້ 10 ແຫ່ງ, ພົນລະເມືອງໃນເກນອາຍຸໄດ້ຮຽນຈົບຊັ້ນມັດທະຍົມຕອນປາຍ, ຈົບການສຶກສາພາກບັງຄັບ, ໄດ້ຮຽນພາສາສາກົນຢ່າງໜ້ອຍໜຶ່ງພາສາ ແລະ ຮຽນຮູ້ປັນຍາປະດິດ AI. 8. ໂຮງໝໍເມືອງທຸກແຫ່ງຕ້ອງບັນລຸການປະຕິບັດນະໂຍບາຍ 5 ດີ 1 ພໍໃຈ, ພົນລະເມືອງມີອາຍຸຍືນສະເລ່ຍ 76 ປີ. 9. ຄຸ້ມຄອງອາຊີບທີ່ສະຫງວນໃຫ້ຄົນລາວ ແລະ ການນຳເຂົ້າແຮງງານຕ່າງປະເທດໃຫ້ໄດ້ຕາມກົດໝາຍ, ຮ່ວມມືກັບພາກເອກະຊົນພາຍໃນ ແລະ ຕ່າງປະເທດ, ຂະຫຍາຍໂຮງຮຽນວິຊາຊີບໃຫ້ໄດ້ 2 ຫາ 3 ແຫ່ງ. 10. ປັບຂຶ້ນບັນຊີມໍລະດົກໂລກທ້ອງຖິ່ນໃຫ້ໄດ້ 5 ແຫ່ງ, ພັດທະນາອຸດສາຫະກຳທ່ອງທ່ຽວໃຫ້ໄດ້ມາດຕະຖານແຫ່ງຊາດ, ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ໄດ້ 15 ລ້ານເທື່ອຄົນ. 11. ສຸມໃສ່ກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ສຳເລັດ 100 ສ່ວນຮ້ອຍຂອງຈຳນວນຄອບຄົວທີ່ຍັງເຫຼືອ, ຕິດພັນກັບການສ້າງຕົວແບບການພັດທະນາຊົນນະບົດໃໝ່ໃຫ້ໄດ້ 3 ຫາ 5 ບ້ານ. 12. ປັບປຸງແບບແຜນວິທີເຮັດວຽກ ແລະ ແບ່ງຂັ້ນຄຸ້ມຄອງລະຫວ່າງນະຄອນຫຼວງວຽງຈັນ ແລະ ບັນດາເມືອງ, ລະຫວ່າງບັນດາເມືອງ ແລະ ຕາແສງໃຫ້ຊັດເຈນ, ຮັບປະກັນຄວາມສັກສິດຂອງກົດໝາຍ, ການດຳເນີນຄະດີຕາມຂະບວນຍຸຕິທຳໃຫ້ໄດ້ 85 ສ່ວນຮ້ອຍຂຶ້ນໄປ, ປິດສຳນວນຄະດີທີ່ສານຕັດສິນໃຊ້ໄດ້ຢ່າງເດັດຂາດໃຫ້ໄດ້ 20 ສ່ວນຮ້ອຍຂຶ້ນໄປ.